ແມ່ນວ່າເນາະ ກໍຄືເວົ້າເນາະ ໃນກໍລະນີທີ່ວ່າເປີດໃຈ ບໍ່ວ່າລຸ້ນໃຫຍ່ລຸ້ນນ້ອຍນີ້ ມັນກໍເຄີຍມີແຫຼະເນາະ ບາງຄົນນີ້ກະອາຍຸໂຕນກັນ ກະສາມາດຢູ່ນຳກັນໄດ້ ແຕ່ກະບາງຄົນເຮົາກະຢູ່ນຳກັນ ຄືທີ່ຜ່ານມາກໍມີຄືກັນຫັ້ນແຫຼະເນາະ. ແຕ່ທາງນ້ອງເພິ່ນກໍໝັ້ນໃຈວ່າສາມາດໂອ້ລົມໄດ້ ກໍບໍ່ ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຮັກແພງກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ພົບພໍ້ກັບສາວເໝີຍ ມື້ນີ້ກັບພີ່ແຫຼະ ໄດ້ເດີນທາງມາຫາຜູ້ສາວສາວນ້ອຍເນາະ ກະທາງເພິ່ນນີ້ໄດ້ອອກມາເປີດໃຈເປັນຄັ້ງແລກວ່າຊັ້ນຊະເນາະ. ທາງສາວເໝີຍເອງກໍມາຮອດເຮືອນຝັ່ງຂອງທາງສາວໂສດເພິ່ນແລ້ວ ຈັ່ງໃດກໍຊິໄດ້ເຂົ້າໄປທັກທາຍທາງຜູ້ສາວໂສດເພິ່ນກ່ອນເລີຍເນາະ. ໂດຍ ເປີດພາບມາໃນມື້ນີ້ກໍມາພົບພໍ້ກັບຜູ້ສາວໂສດອີກແລ້ວເນາະ. ໂດຍ ສາວເໝີຍ ແມ່ນ ມາເປັນຄັ້ງແລກເນາະ. ກ່ອນອື່ນຊິທັກທາຍ ແລະ ຖາມຊື່ສຽງນຽງນາມນ້ອງກ່ອນເນາະ. ໂດຍ ສະບາຍດີເດີ. ສະບາຍດີ. ທາງເອື້ອຍກໍມາເປັນຄັ້ງແລກເນາະ ຈະຂໍອະນຸຍາດຖາມຊື່ນ້ອງລະ ມີຊື່ວ່າແນວໃດ? ຕຸກຕາ. ນ້ອງຕຸກຕາ. ໂດຍ ອາຍຸ? 18. ອາຍຸ 18 ອາຍຸ 18 ປີ. ທີ່ຜ່ານມານ້ອງເຄີຍມີຄອບຄົວບໍ່? ບໍ່. ບໍ່ເຄີຍເນາະ. ໂດຍ ເຄີຍໂອ້ລົມຜູ້ບ່າວບໍ່ຊະ? ບໍ່. ແລ້ວຊິລົມຜູ້ບ່າວເປັນບາດນີ້ ຄິດວ່າຊິລົມເປັນຢູ່ບໍ່? ໜ້າຈະພໍໄດ້. ພໍໄດ້ຢູ່ເນາະ. ໂດຍ ປັດຈຸບັນນີ້ນ້ອງຮ່ຳຮຽນຈົບແລ້ວນ້ອງລະ? ໂດຍ ນ້ອງຮຽນຈົບຮຽບຮ້ອຍບໍ່? ໂດຍ. ໂອ້ ເຮັດວຽກເຮັດງານຫຍັງຊັ້ນປັດຈຸບັນນີ້? ກະວຽກທຳມະດາທົ່ວໄປ. ໂດຍ ກະຖືວ່າມື້ນີ້ບໍ່ໄດ້ໄປທາງໃດເນາະ ມື້ນີ້ເນາະ. ໂດຍ. ກະເລີຍວ່າຢາກອອກມາເປີດໃຈ. ແມ່ນ. ຢາກລົມຜູ້ບ່າວທາງໃດ? ທາງໃດກໍໄດ້. ທາງໃດກໍໄດ້ເນາະ. ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼືຕ່າງປະເທດໄດ້ເບິດເນາະ. ໂດຍ. ເລື່ອງອາຍຸເດ? ອາຍຸບໍ່ຈຳກັດ. ອາຍຸບໍ່ຈຳກັດ. ໂອ້ ບໍ່ຈຳກັດ 50 60 ລົມໄດ້ບໍ່? ໄດ້. ເພາະວ່າສ່ວນໃຫຍ່ FC ເອື້ອຍນີ້ ຄ່ອນຂ້າງວ່າຊິອາຍຸຫຼາຍເນາະ ແຕ່ລະຄົນ 60 ປາຍກໍມີເດ້ນ້ອງຫຼ້າເອີຍ. ແລ້ວຄືນ້ອງບໍ່ຈຳກັດອາຍຸນີ້ ນ້ອງຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່? ບໍ່. ກໍຄືໂອ້ລົມໄດ້ເນາະ. ໂອ້ ຄືທາງນ້ອງຕຸກຕານີ້ກະມີສະເປັກຕາຍໂຕບໍ່? ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ບໍ່ມີສະເປັກຕາຍໂຕເລີຍບໍ່? ແບບວ່າໃນກໍລະນີທີ່ວ່າເປີດໃຈ ບາງຄົນເຂົາເຈົ້າກໍຕ້ອງເລືອກນ້ອງລະ ຕ້ອງເອົາສະເປັກແບບນັ້ນແບບນີ້ຫັ້ນນະ ກໍຄືທາງນ້ອງນີ້ບໍ່? ແມ່ນ. ໄດ້ ແນວໃດກໍໄດ້. ແນວໃດກໍໄດ້. ໂອ້ ໄດ້ເບິດເນາະ ຊິເປັນໜຸ່ມທາງໃດກໍແລ້ວແຕ່ ເພິ່ນວ່າສາມາດໂອ້ລົມໄດ້ເບິດ. ໂດຍ. ໂອ້ ແບບເລື່ອງໜ້າຕາຂອງເພິ່ນກໍບໍ່ໄດ້ເລືອກບໍ່ນ້ອງລະ? ບໍ່. ເອົ້າ ບໍ່ວ່າຕາບອດກໍຊິໄປລົມ ບໍ່ວ່ານ້ອງລະເນາະ ໃນການເປີດໃຈ ສະເໝີກໍວ່າໄປເນາະ ເນາະ ໃນການໂອ້ລົມເນາະ ເຮົາກໍຕ້ອງເລືອກຄືກັນໄດ້ແມ່ນບໍ່? ເລືອກ ມີບາງຄົນ ອາຍຸຫຼາຍແລ້ວ ມາເຫັນຕົວຈິງຊີ້ກໍໂອ້ລົມບໍ່ໄດ້ແບບນີ້ນ້ອງລະ ມີຄືກັນໃດ໋. ເຈົ້າໝັ້ນໃຈຕົວເອງບໍ່? ໝັ້ນໃຈ. ຈັກເປີເຊັນ? 90. ໂອ້ 90. ຫຼາຍເຕີບຢູ່ເນາະ. ອີກອັນ 10 ເປີເຊັນໄປຕາມຫາເອງເນາະ. ໂດຍ. ນ້ອງມັກຜູ້ຊາຍແບບໃດຊະນ້ອງລະ? ຄິດໄວ້ໃນໃຈບໍ່? ຂ້ອຍຊື້ໃໝ່ເບິດສອງແຫຼະ. ສະໄຕຂອງນ້ອງກໍແບບ ຊື້ໃໝ່ເຫ່ຍ ຫາວົງແທ້ເສື້ອ. ແບບໃດນ້ອງລະ? ແບບໃດກໍໄດ້. ແບບໃດກໍໄດ້ບໍ່? ນິໄສໃຈຄໍເພິ່ນນີ້ ແນວໃດກໍໄດ້ບໍ່? ຫຼືວ່າຕ້ອງຈຳກັດ ມັກຜູ້ຊາຍແບບໃດ? ນິໄສດີ ໃຈດີ. ແມ່ນ. ເຮົາຕ້ອງຖາມໃຈຕົວເອງນ້ອງລະ ເຮົາຊິເລືອກຄົນໃດ ເຮົາຕ້ອງຖາມໃຈຕົວເອງເດ້ ເຮົາໃຫ້ໝູ່ຕັດສິນໃຈໃຫ້ບໍ່ໄດ້ ເພາະວ່າເຮົາເລືອກເອງ. ໂດຍ. ຊິບາງເທື່ອ ໂອ້ຍ ຂ້ອຍເລືອກມາແລ້ວວ່າຊັ້ນ ໝູ່ໃຫ້ເລືອກເອົາເດີ ໜຸ່ມຄົນນີ້ ໜຸ່ມຄົນນີ້ ເພິ່ນມາແລ້ວບໍ່ຕົງປົກ ໂອເຄ ບໍ່ເອົາ ແບບນີ້ເນາະ. ກໍຄືທາງນ້ອງເພິ່ນເວົ້າຫັ້ນແຫຼະ ໜຸ່ມທາງໃດກໍໄດ້ ສາມາດໂອ້ລົມໄດ້ ຂໍແຕ່ຄວາມເຂົ້າໃຈກັນ ແມ່ນບໍ່ນ້ອງລະ? ໂດຍ. ຖ້ານ້ອງລະມີອັນອ້າຍເອັດນ້ອງຈັກຄົນຊະ? ອ້າຍນ້ອງສາມຄົນ. ໂອ້ ຢູ່ນຳກັນໝົດບໍ່? ບໍ່ ຜູ້ອ້າຍໄປທຳງານ ໄປເຮັດງານຢູ່ບ່ອນອື່ນ. ໂອ້. ຜູ້ນ້ອງກະຢູ່ໃກ້ໆ ຢູ່ໃກ້ກັນນີ້ເນາະ. ໂດຍ. ໂອ້ ຄືນ້ອງນີ້ເປັນລູກຄົນທີສອງບໍ່? ແມ່ນ. ໃນອະນາຄົດນ້ອງມີລູກມີຜົວນີ້ ໄປຢູ່ນຳເພິ່ນໄດ້ບໍ່? ໄດ້. ອອກເຮືອນອອກຊານໄດ້ເນາະ? ແມ່ນ. ໂດຍ. ບໍ່ຢ້ານບໍ່ນ້ອງລະ? ລົມຜູ້ບ່າວລຸ້ນໃຫຍ່ນີ້ບໍ່ຢ້ານບໍ່? ບໍ່ຢ້ານເພິ່ນບໍ່? ບໍ່. ບໍ່ອາຍບໍ່? ແບບບໍ່ອາຍໝູ່ຄູ່ ແບບ ໂອ້ຍ ຜູ້ບ່າວລຸ້ນໃຫຍ່ແທ້. ບໍ່ ບໍ່ອາຍ. ໝັ້ນໃຈຕົວເອງແມ່ນບໍ່? ໝັ້ນໃຈ. ແມ່ນວ່າເນາະ ກໍຄືເວົ້າເນາະ ໃນກໍລະນີທີ່ວ່າເປີດໃຈຜູ້ບ່າວລຸ້ນໃຫຍ່ລຸ້ນນ້ອຍນີ້ ມັນກໍເຄີຍມີແຫຼະເນາະ ບາງຄົນນີ້ກະ ແມ່ນ ອາຍຸໂຕນກັນ ກະສາມາດຢູ່ນຳກັນໄດ້ ແຕ່ກະບາງຄົນເຮົາກະຢູ່ນຳກັນ ຄືທີ່ຜ່ານມາກໍມີຄືກັນຫັ້ນແຫຼະເນາະ. ແຕ່ທາງນ້ອງເພິ່ນກໍໝັ້ນໃຈວ່າສາມາດໂອ້ລົມໄດ້ ກໍບໍ່ຢ້ານອີກ. ບາງຄົນກໍຢອກຈັບວາຍນີ້ ຢ່າວ່າຢ້ານຫັ້ນນະ ຫາປົບເມືອ ໄຫ້ເມືອ ຜູ້ບ່າວນັດເຈີແບບນີ້ ເວົ້າໃຫ້ນ້ອງຢ້ານເນາະ. ເອົ້າ ເຂົາກໍຢາກຖາມຄວາມໃນໃຈຂອງນ້ອງເດ້ ເພາະວ່າໃນການເປີດໃຈມັນກໍຕ້ອງຄົບຫາກັນ ມີແຕ່ລຸ້ນໃຫຍ່ຄືເອື້ອຍເວົ້າໃຫ້ຟັງຫັ້ນແຫຼະ. ສ່ວນຫຼາຍໜຸ່ມອາຍຸປະມານ 20 ປາຍປີ 30 ນີ້ໜ້ອຍນັກ ຍັງຫຼາຍຊິມີເດ້ 40 ຂຶ້ນໄປຫາ 60. ໂດຍ ບໍ່ມີບັນຫາຫຍັງເນາະ. ໂດຍ. ຢ້ານວ່າແຈກໄປແລ້ວ ເພິ່ນວ່າເຫັນແລ້ວໄຫ້ ໂທໄຫ້ຫາເອື້ອຍ ເອື້ອຍຈະໄປແຈກເຟສໃຫ້ຜູ້ໃດ ຄືເປັນແນວນີ້ ກໍຊິເປັນໄປບໍ່ໄດ້ຕິເນາະ. ກໍໄດ້ເນາະ ນ້ອງຫຼ້າເນາະ. ໂດຍ. ກິນເຂົ້າກິນນ້ຳແລ້ວມື້ນີ້? ຍັງເລີຍ ແບບບໍ່ໄດ້ທັນຕຽມໂຕຫຍັງເລີຍ ນຶກວ່າຊຸມເອື້ອຍຊິບໍ່ມາ. ເຂົ້ານ້ຳກໍທັນໄດ້ກິນເລີຍ. ໂດຍ. ໂອ້ຍເນາະ ເຮັດໃຫ້ນ້ອງເພິ່ນ 11 ໂມງຍັງບໍ່ໄດ້ກິນເຂົ້າ. ເຂົ້າເຊົ້າ ເຂົ້າທ່ຽງກໍຍັງບໍ່ທັນກິນຊ້ຳ. ແມ່ນ. ແມ່ນ. ຕື່ນເຕັ້ນແຮງ ມາຈົນເບິດ. ໂດຍ ໂດຍ. ມາເອົາຈົນນ້ອງເພິ່ນບໍ່ໄດ້ຕັ້ງໂຕເລີຍ. ປົກກະຕິກິນເຂົ້າຈັກໂມງຊະນ້ອງ? 10 ໂມງ 9 ໂມງນີ້ແຫຼະ. ໂອ້ ແຕ່ມື້ນີ້ບໍ່ໄດ້ກິນເຂົ້າເລີຍ. ແມ່ນ. ໂອ້ ໂດຍ. ມີຫຍັງກິນຊະ? ແມ່ເຖົ້າເຮັດກະເພົາໃຫ້ກິນ ແບບພວກກົບພວກປາ. ໂອ້ ກໍຄືອາຫານບ້ານໆເຮົາເນາະ. ແມ່ນ. ຂອງແຊບ ສາວນ້ອຍມັກທີ່ສຸດຄືກົບ. ແມ່ນເດ້ເນາະນ້ອງຫຼ້າ ຄົນກິນແຮງແຊບ. ແມ່ນ. ໂດຍ ກໍຊິເຂົ້າສູ່ເລື່ອງຂອງໜຸ່ມໆເນາະນ້ອງຫຼ້າເນາະ. ໂດຍ. ຖ້າວ່ານ້ອງນີ້ມີຄົນໂອ້ລົມເນາະ ນ້ອງຕ້ອງໃຊ້ເວລາດົນບໍ່ໃນການໂອ້ລົມກັບເພິ່ນນີ້ນະ ເຖິງຊິຕັດສິນໃຈແບບວ່າເປັນຊູ້ເປັນແຟນ ຫຼືວ່າຄວາມສຳພັນແບບຫຼາຍກວ່າເກົ່າຫັ້ນນະນ້ອງຫຼ້າ ປະມານຈັກເດືອນ? 2 ເດືອນ. 2 ເດືອນບໍ່? ໂດຍ. ກໍຄືໝັ້ນໃຈບໍ່? ແມ່ນ. ໂອ້ ໂດຍ ກໍຖືວ່າເວລານີ້ກໍບໍ່ດົນເນາະ ແລ້ວກໍບໍ່ຊ້າຫັ້ນນະ ຢູ່ໃນກາງໆຊະເນາະ. ແມ່ນ. ຖ້າວ່າໂອ້ລົມກັນ ເຂົ້າໃຈກັນ ໃນກໍລະນີທີ່ວ່ານ້ອງນີ້ລົມຜູ້ບ່າວອາຍຸຫຼາຍ ແຕ່ຖ້າວ່າເພິ່ນນີ້ ໂອ້ ມັກຮັກອີ່ຫຼີ ຢາກໄດ້ເຮັດລູກເຮັດເມຍແບບນີ້ເດ້ ນ້ອງຊິພ້ອມເລີຍບໍ່? ພ້ອມ. ພ້ອມບໍ່? ແມ່ນ. ມາຮ້ອງມາຂໍໄດ້ບໍ່? ແມ່ນ. ເອີຍ ເມີຍ ເພິ່ນຈະມາຂໍນ້ອງແລ້ວ ນ້ອງຍັງບໍ່ພ້ອມ ກໍບໍ່ເອົາເລີຍເນາະ. ໂດຍ ກໍຖືວ່າບໍ່ມີບັນຫາຫຍັງເນາະ. ແມ່ນ. ຖ້າວ່າເພິ່ນມາຮ້ອງມາຂໍແລ້ວນີ້ ເພິ່ນຢາກໄດ້ໄປຢູ່ນຳນີ້ ໄປໄດ້ເລີຍແມ່ນບໍ່? ແມ່ນ. ໂດຍ ຄືທາງນ້ອງ ນ້ອງຕຸກຕານີ້ກໍຖືວ່າເປັນສາວໂສດທີ່ວ່າຍັງບໍ່ເຄີຍສ້າງຄອບຄົວເນາະ. ໂດຍ ເອົາ ຄົນຍັງບໍ່ໄດ້ສ້າງຄອບຄົວເລີຍ ແມ່ນບໍ່ນ້ອງລະ? ໂດຍ. ຄິດໄວ້ໃນໃຈຢູ່ບໍ່ ຄັນຊິມີຄອບຄົວຕ້ອງເອົາອາຍຸສ່ຳໃດຈັ່ງຊິສ້າງຄອບຄົວນີ້? ໂອ້ຍ ອາຍຸເຈົ້າຂອງຮອດເທົ່າໃດ? 22 23 ນີ້. ປ້າ ເປີດໃຈອາຍຸ 18 ປີ ກະ 18 ປີ 19 ປີ ກໍອົດເອົາ ຄັນຢາກໄດ້ລູກເຮັດເມຍກະປະມານ 3-4 ປີເນາະ. ໂດຍ. ແຕ່ຕອນນີ້ກໍຄືເປີດໃຈນີ້ຫາຄົນຄຸຍກ່ອນແມ່ນບໍ່? ແມ່ນ. ໂອ້ ຍັງບໍ່ໄດ້ພ້ອມຊິສ້າງຄອບຄົວ ແຕ່ວ່າເປີດໃຈຫາຄົນຄຸຍກ່ອນ ຖ້າຄຸຍຖືກໃຈແລ້ວ ເລື່ອງເອົາເປັນລູກເປັນຜົວຈັ່ງວ່າກັນຕາມຫຼັງແມ່ນບໍ່ນ້ອງລະ? ໂດຍ. ທາງລະອາຍຸນ້ອຍແບບຊີ້ ອັນມາເອົາຜູ້ບ່າວອາຍຸໃຫຍ່ແບບນີ້ຫັ້ນນະ ມັນກໍຊິໄປກະລອດຢູ່ບໍ່? ລອດ. ລອດ ບໍ່ລອດກໍຂວມເອົາເນາະ. ທາງສາວເມຍກໍຫຍອກນ້ອງເພິ່ນໄປນຳແດ່ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າທາງນ້ອງເພິ່ນນີ້ເປັນຄົນແບບວ່າ ກໍບໍ່ຫັນເວົ້າແດ່ເນາະ ເປັນຄົນຢາກຂີ້ອາຍແມ່ນບໍ່ນ້ອງລະ? ທັງພໍ່ທັງແມ່ຂອງເພິ່ນມີອາຍຸຫຼາຍສ່ຳໃດ? ກໍປະມານ ຮັດໄຮ່ເຮັດນາບໍ່ຢູ່ນາ ຢູ່ບ້ານນີ້? ເຮັດ. ໂອ້ ໄດ້ເຂົ້າຫຼາຍບໍ່ແຕ່ລະປີ? ກະບໍ່ຫຼາຍປານໃດ. ປະມານ 400-500? ບໍ່ຮອດ. ອໍ ພໍຢູ່ພໍກິນເນາະ. ໂດຍ. ໂອ້ ທາງນ້ອງເພິ່ນກະຢາກໄປເຮັດວຽກຢູ່ບໍ່ນ້ອງລະ? ເຮັດວຽກຢູ່ຝັ່ງໄທ. ຢາກໄປ. ແຕ່ມີບັດແລ້ວບໍ່ຕອນນີ້? ມີແລ້ວ. ໂອ້ ມີຮຽບຮ້ອຍແລ້ວ. ໂດຍ. ໂອ້ ເອກະສານເດີນທາງຄົບເນາະ. ແມ່ນ. ໂດຍ. ກໍຖືວ່າໄປໄດ້ເລີຍ ເພາະວ່າທາງເພິ່ນກະມີຮຽບຮ້ອຍແລ້ວເນາະ. ໂອ້ ຖ້າວ່າຜູ້ບ່າວຢາກມາຫານີ້ມາໄດ້ບໍ່? ໄດ້. ໄດ້ເນາະ. ໂດຍ. ບໍ່ແລ່ນປົບຕິ ມາເຫັນກັນແລ້ວກໍ ເອີຍ ເຮົາເຂົ້າຫ້ອງນ້ຳກໍເລີຍໄປເລີຍ ວ່າຈັ່ງຊັ້ນເນາະ. ກໍຄືວ່າມາຫຼິ້ນມາຫົວໄດ້ເນາະ. ໂດຍ. ໃນການທີ່ເປີດໃຈນີ້ກໍຄືວ່າຫັ້ນແຫຼະ ມີຫຼາຍກໍລະນີເພິ່ນກໍເປີດໃຈຫາຄົນລົມ ໂອ້ ຄົນລົມເນາະນ້ອງລະ. ໂດຍ. ໂດຍ. ນ້ອງມີທາງຕິດຕໍ່ໃຫ້ທາງຜູ້ບ່າວບໍ່ຊະນ້ອງລະ? ມີ. ມີຫຍັງແດ່? ລາຍ. ມີລາຍບໍ່? ໂດຍ. ນ້ອງຊິແຈກເລີຍບໍ່ໃນຄລິບນີ້? ໂດຍ. ເນາະ. ອ່ະ ໄປເອົາລາຍມານ້ອງລະ ເນາະ. ໂອ້ ໂອເຄເນາະ ອັນລາຍຍັງຕັ້ງຢູ່ເນາະນ້ອງລະເນາະ. ແມ່ນ. ຍັງຕັ້ງບໍ່ທັນແລ້ວຊ້ຳ ກໍມີແຕ່ວ່າທາງເຮົາຊິອັນເອົາແປະຢູ່ໜ້າຊ່ອງເນາະ ສະເໝີເນາະ ຫຼືວ່າແປະໄວ້ໃນຄລິບເນາະ. ຖ້າວ່າມີຜູ້ສົນອົກສົນໃຈທີ່ວ່າຢາກໂອ້ຢາກລົມນຳນ້ອງຕຸກຕາ ກໍສາມາດສະແກນເຂົ້າໄດ້ເລີຍເນາະນ້ອງລະເນາະ. ໂດຍ. ມາທຳຄວາມຮູ້ຈັກກັນເບິ່ງວ່າຈິດໃຈເຮົາແບບ ສະເປັກເຮົາມັນຊິຕົງກັນບໍ່ເນາະ. ຄືທາງນ້ອງກໍບໍ່ໄດ້ຈຳກັດອາຍຸຢູ່ແລ້ວເນາະ. ເລື່ອງໜ້າຕາເພິ່ນກໍບໍ່ໄດ້ຈຳກັດ. ແຕ່ວ່າຖ້າວ່າເປັນນິໄສໃຈຄໍເພິ່ນນີ້ມັກຄົນໃຈດີເນາະ ເວົ້າຈາມ່ວນ ເວົ້າຈາສຸພາບທຸກຄົນເດ້. ຢ່າມັກ ກຽດຜູ້ຍິງເນາະ. ຢ່າມັກ ແລ້ວບັດທີນີ້ແບບວ່າຜູ້ຊາຍແບບວ່າເພິ່ນກິນເຫຼົ້າກິນເບຍສູບຢາແບບນີ້ເດ້ ນ້ອງຊິໂອເຄຢູ່ບໍ່? ກະບໍ່ປານໃດ. ບໍ່ມັກແມ່ນບໍ່? ເອີ ບໍ່ມັກໃນເລື່ອງໃດນ້ອງລະ? ກິນເຫຼົ້າ ກິນເບຍ ຫຼືວ່າສູບຢາ? ທັງໝົດເລີຍ. ທັງເບິດເລີຍແມ່ນບໍ່? ໂດຍ. ຖ້າວ່ານ້ອງຊິເອົາມາເຮັດລູກເຮັດຜົວນີ້ ໜຶ່ງມາເພິ່ນຕ້ອງເລີກບໍ່? ໂດຍ. ຖ້າເພື່ອເພິ່ນເລີກບໍ່ໄດ້ເດ້ນ້ອງລະ ຊິມີວິທີໃດທີ່ແບບວ່າມີທາງອອກບໍ່? ແບບອ້າຍເລີກບໍ່ໄດ້ແບບນີ້ຫັ້ນນະ. ເຮົາເລີກຄຸຍກັນບໍ່? ຢູ່ດີ ຫຼືວ່ານ້ອງຊິຜ່ອນຄາຍໃຫ້ເພິ່ນແບບວ່າດົນໆກິນເທື່ອ ຫຼືວ່າຖ້າວ່າສູບຢານີ້ມັນເປັນເລື່ອງປົກກະຕິຂອງຜູ້ຊາຍເນາະ ຖ້າວ່າຢາບໍ່ໄດ້ກໍໄປສູບຫ່າງໆເຮົາແບບນີ້ໄດ້ບໍ່? ແມ່ນ ໄດ້. ຢ່າສູບເປັນໝູ່ກໍດີ. ເຮົາກໍຕ້ອງມີທາງອອກໃຫ້ເພິ່ນເນາະ. ໂດຍ ຄືທາງນ້ອງຕຸກຕາກໍເປັນຜູ້ສາວຂຶ້ນໃໝ່ເນາະ ເປັນຜູ້ຈົບຜູ້ງາມທຸກຄົນເລີຍ. ເລື່ອງໜຸ່ມໆເພິ່ນກໍຄືແທບຊິບໍ່ມີຂໍ້ຕິເນາະນ້ອງຫຼ້າເນາະ. ແລ້ວກໍຄືເວົ້າງ່າຍໆກໍບໍ່ໄດ້ຈຳກັດອີ່ຫຍັງເລີຍເນາະ. ແມ່ນ. ສະເປັກຕາຍໂຕກໍບໍ່ມີ. ໂອ້ ທາງລາຍນ້ອງຂອງເພິ່ນເດ້ນີ້. ໄດ້ແລ້ວ ໄດ້ແລ້ວບໍ່? ດຽວສະເໝີຊິເອົາອັນຫຍັງເກາະ ນີ້ເດ້ ລາຍຂອງນ້ອງຫຍັງເກາະ ລືມແລ້ວ. ໜ້າຈໍຫຼັກ. ນ້ອງຕຸກຕາ ນ້ອງຕຸກຕາເນາະ ແຕ່ຈົບຄລິບຊ້ຳລືມໄປແລ້ວ ເມື່ອຍກະ ຂຶ້ນເນາະ ໃສ່ ຄິດເນາະ. ອໍ ນີ້ເດີ ລາຍນ້ອງຕຸກຕາ ຢາກໄດ້ທັກເຂົ້າມາໄດ້ເນາະ. ນີ້ໄງ. ໂດຍ. ເນາະ ລາຍນ້ອງເພິ່ນ ເອົາຂຶ້ນໄປໃຫ້ ຖືວ່າຮຽບຮ້ອຍເນາະ. ແມ່ນ ເອົາຂຶ້ນໄປໃຫ້ FC ເລີຍ. ຄືທາງນ້ອງນີ້ສະດວກຄຸຍຕະຫຼອດບໍ່ ຫຼືແນວໃດ? ແມ່ນ. ໂອ້ ຊ່ວງນີ້ນີ້ສະດວກຄຸຍເນາະ. ໂດຍ. ພຸ້ນແຫຼະ ຍາມກ່ຽວເຂົ້າພຸ້ນແຫຼະນ້ອງຫຼ້າເນາະ ຊິບໍ່ຄ່ອຍມີເວລາແດ່ເນາະ. ແມ່ນ. ຄືທາງນ້ອງອາຍຸ 18 ປີນີ້ ແຕ່ງແນວຢູ່ແນວກິນເປັນບໍ່ນີ້? ເປັນ. ເຮັດໄດ້ເບິດທຸກຢ່າງບໍ່? ແມ່ນ. ໂອ້ ໂດຍ ນ້ອງກໍມັກເຮັດຢູ່ບໍ່ ແບບວຽກເຮືອນວຽກຊານນີ້ນະນ້ອງຫຼ້າ? ເຮັດ ເຮັດຕະຫຼອດ. ເຮັດຕະຫຼອດເນາະ. ໂດຍ. ໂອ້ ກໍຖືວ່າເປັນແມ່ສີເດືອນໄດ້ເນາະ ສະເໝີເນາະ. ແມ່ນ. ໂອ້ຍ ຜູ້ເຖິງ ຄັກແທ້. ໂດຍ. ແຕກຕ່າງກັບສາວຫຼ້ານ້ອຍກັບສາວເໝີຍເນາະ. ໂດຍ. ມື້ນີ້ກໍ ອັນນີ້ຄືເຮືອນຂອງນ້ອງເອງແມ່ນບໍ່ນີ້ນະ? ແມ່ນ. ໂອ້ ໂດຍ. ມື້ນີ້ກໍຖືວ່າເຮົາກໍມາຮອດຈອດເຖິງຢູ່ເຮືອນຢູ່ຊານນ້ອງຕຸກຕາເນາະ. ແມ່ນ. ກໍມາເປັນຄັ້ງແລກຫັ້ນແຫຼະທຸກຄົນເດີ ເປີດໃຈຫາຄົນໂອ້ຄົນລົມ ຫາຄົນຄຸຍ ຫຼືວ່າຖ້າເປັນໄປໄດ້ກໍຫາຄູ່ຊີວິດເນາະ ຖ້າວ່າເຮົາຄຸຍເຂົ້າໃຈກັນ. ແມ່ນໆ ທາງເອື້ອຍກໍຊິຂໍຖາມເນາະ ແບບນ້ອງກໍມັກຫຼິ້ນມັກຫຍັງຢູ່ບໍ່ນ້ອງຫຼ້າ? ມັກໄປຫຼິ້ນກາງຄ່ຳກາງຄືນແບບນີ້ນະ ມັກບໍ່? ບໍ່. ບໍ່ມັກໄປ. ບໍ່ມັກໄປເນາະ. ໂດຍ. ໂອ້ ໂດຍ ຄືເພາະວ່າກໍເຮົາຊິຖາມ ເພາະວ່ານ້ອງເປັນຜູ້ສາວຂຶ້ນໃໝ່ເນາະ ສະເໝີ. ແມ່ນ. ກໍຄືບໍ່ຄ່ອຍໄດ້ໄປ ຫຼືວ່າບໍ່ມັກໄປເນາະ. ແມ່ນ. ໂດຍ ທາງຜູ້ສາວໂສດເພິ່ນກໍບໍ່ມັກໄປຫຼິ້ນຄ່ຳກາງຄືນ. ເວລາລົມຜູ້ບ່າວນີ້ ຄິດວ່າຊິມີແນວລົມ ມີແນວຖາມເພິ່ນຢູ່ບໍ່ນ້ອງຫຼ້າ? ມີ. ມີເນາະ. ໂດຍ. ຢາກຖາມເພິ່ນຄຳແລກວ່າແນວໃດ? ຖ້າໄດ້ລົມນ້ອງສາວຄຳແລກວ່າ ຄັນໄດ້ລົມກະ ຄັນໄດ້ລົມນານໆ ນ້ອງກະຊິຖາມຕະຫຼອດວ່າ ເຮັດຫຍັງຢູ່ອ້າຍ? ໂອ້ ຫຼັກໆຄືເຮັດຫຍັງຢູ່ອ້າຍ? ຄິດຮອດເດ້. ໂອ້ ກິນເຂົ້າແລ້ວຫວາ? ໂດຍ. ເນາະ ແຕ່ຊິຖາມຫັ້ນນະ. ຫຼືວ່າ ຖ້າວ່າໃນກໍລະນີທີ່ວ່າເພິ່ນເຄີຍມີລູກມີເມຍມາກ່ອນ ແບບນີ້ເດ້ນ້ອງຫຼ້າ ຮັບໄດ້ບໍ່? ຮັບໄດ້. ຮັບໄດ້ເນາະ. ໂອ້. ບໍ່ໄດ້ຕິ ບໍ່ໄດ້ລັງກຽດອີ່ຫຍັງເພິ່ນ. ແມ່ນ. ໂອ້ ຢ່າງນ້ອຍເປັນຜູ້ສາວບໍ່ເຄີຍຜ່ານການແຕ່ງງານ ຜູ້ບ່າວກໍບໍ່ເຄີຍລົມແບບນີ້ເນາະ. ໂດຍ. ເປັນຄົນມີລູກມີເມຍມາລົມແບບນີ້ຫັ້ນນະ ຢ່າບັງເອີນວ່າຮັບບໍ່ໄດ້ແບບນີ້ນະວ່າ. ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ຄືມື້ນີ້ກໍທາງນ້ອງກໍແບບຖືວ່າເປີດໃຈມື້ແລກເນາະ ກໍອາດຈະຕື່ນເຕັ້ນແດ່ເນາະ ສະເໝີເນາະ. ແມ່ນ. ອາດຈະເວົ້າບໍ່ຄ່ອຍເກັ່ງປານໃດທຸກຄົນເດ້. ແມ່ນ. ກໍມີແຕ່ວ່າທາງໜຸ່ມໆເພິ່ນກໍໃຫ້ເຂົ້າມາທັກທາຍ ເຂົ້າມາໂອ້ມາລົມເນາະ. ບາງທີການເຮົາລົມແບບລົມສ່ວນໂຕຫັ້ນນະເນາະ ລົມແບບບໍ່ອອກກ້ອງ ອາດຈະຄຸຍເກັ່ງກໍມີເນາະນ້ອງຫຼ້າ. ແມ່ນ. ໂດຍ. ທາງທີມງານເຮົາກໍມີແຕ່ວ່າຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ ສະເໝີເນາະ. ໂດຍ ແມ່ນ. ໄວ້ໃຫ້ນ້ອງເພິ່ນໄປຫາກິນເຂົ້າກິນນ້ຳ ຫຼືວ່າພັກຜ່ອນຫັ້ນແຫຼະທຸກຄົນເດີ. ແມ່ນໆ. ຖ້າວ່າໃຜສົນໃຈກໍຄືທາງເຮົາກໍໄດ້ແຈກຊ່ອງທາງຕິດຕໍ່ນ້ອງເນາະ. ໂດຍ ຢູ່ໃນຄລິບແລ້ວ. ແມ່ນໆ. ທັກທາຍເຂົ້າມາຫານ້ອງເພິ່ນເລີຍເນາະ. ໂດຍ ສະບາຍດີເດີນ້ອງຫຼ້າເດີ. ໂດຍ ສະບາຍດີ.